ຫຼາຍທ່ານໜ້າຈະໄດ້ອ່ານແຈ້ງການຂອງໂຍທາທິການ ແລະ ຂົນສົ່ງຂອງແຂວງຫຼວງພະບາງເນາະ ທີ່ວ່າໄດ້ອອກມາໃໝ່ໆເນາະ ກຳລັງເປັນຂ່າວໃນປັດຈຸບັນ ກໍຄືມີການຮຽກຮ້ອງໃຫ້ພໍ່ແມ່ປະຊາຊົນທີ່ຢູ່ໃກ້ເສັ້ນທາງ ລຽບຕາມເສັ້ນທາງ ຊ່ວຍກັນບົວລະບັດຮັກສາ ແລະ ກໍສ້ອມແປງເສັ້ນທາງ ເພື່ອປະຢັດງົບປະມານຂອງລັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງຂອງແຂວງຫຼວງພະບາງເນາະ ທີ່ວ່າເພິ່ນໄດ້ອອກແຈ້ງການມາ ເພື່ອມີການປຸກລະດົມປະຊາຊົນໃນການຊ່ວຍເນາະ ເບິ່ງແຍງເສັ້ນທາງ ບົວລະບັດເສັ້ນທາງຕ່າງໆ ທີ່ຢູ່ໃນຂອບເຂດຂອງແຂວງຫຼວງພະບາງ, ເຊິ່ງຫຼາຍຄົນໄດ້ອ່ານແລ້ວກໍຮູ້ສຶກມັນຕະຫງິດຕະຫງິດໃຈຈັ່ງໃດກໍບໍ່ຮູ້ ເພາະວ່າຕອນນີ້ກຳລັງເປັນຂ່າວ ຫຼາຍຄົນກໍກຳລັງແຊກັນຢູ່ໃນປັດຈຸບັນເນາະ ກໍຄືເລກທີເນາະ ແຈ້ງການເລກທີ 1349/ພຍທຂ ແຂວງຫຼວງພະບາງ ແລະ ກໍລົງວັນທີ 9 ພຶດສະພາ ປີ 2025 ຮຽນເນາະ ເຖິງທ່ານເຈົ້າເມືອງເຈົ້ານະຄອນທີ່ນັບຖືຢ່າງສູງ ເລື່ອງເນາະ ຂໍສະເໜີໃຫ້ທ່ານຊ່ວຍປຸກລະດົມພໍ່ແມ່ປະຊາຊົນບ້ານທີ່ຢູ່ລຽບຕາມເສັ້ນທາງຫຼວງແຫ່ງຊາດ ບໍ່ວ່າຈະເປັນ 13 ເໜືອ ຫຼືວ່າ 14 ເລກທີ 4 ເລກທີ 4B ແລະ ກໍເລກທີ 7 ແລະ ກໍເລກທີ 22 ໃນຂອບເຂດຂອງແຂວງຫຼວງພະບາງເນາະ ແລະ ກໍອີງຕາມເງື່ອນໄຂຕ່າງໆ ແຈ້ງການຕ່າງໆເນາະ. ພະແນກໂຍທາທິການ ແລະ ກະຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດແຈ້ງມາຍັງເນາະ ກະສະເໜີມາຍັງທ່ານເຈົ້າເມືອງເຈົ້ານະຄອນໃນແຂວງຫຼວງພະບາງ ທີ່ມີເສັ້ນທາງແຫ່ງຊາດແລ່ນຜ່ານ ເຊັ່ນ ເສັ້ນທາງຫຼວງແຫ່ງຊາດເລກທີ 13N ຫຼືວ່າ 13 ເໜືອນັ້ນເອງ ແລະ ກະ 14 ແລະ ກະເລກທີ 4 ແລະ ກະເລກທີ 4B ແລະ ກະເລກທີ 7 ແລະ ກະເລກທີ 22. ໃນໄລຍະຜ່ານມາ ງົບປະມານວຽກງານບົວລະບັດຮັກສາເສັ້ນທາງຫຼວງແຫ່ງຊາດດ້ວຍແຮງປະຊາຊົນ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດສັນເຂົ້າໃນວຽກສ້ອມແປງແບບມອບເໝົາ 3 ປີ ກໍຄື 2022 ຫາປີ 2024 ແຕ່ວ່າມາຮອດປັດຈຸບັນນີ້ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມອບໂອນວຽກສ້ອມແປງເສັ້ນທາງຫຼວງແຫ່ງຊາດໃຫ້ກັບແຂວງຜູ້ທີ່ວ່າເປັນຜູ້ຈັດຕັ້ງປະຕິບັດແຈ້ງການເນາະ ເລກທີ 86/ຍທຂ ລົງວັນທີ 19 ກຸມພາ ປີ 2024 ແລະ ກໍບໍ່ມີງົບປະມານຮັບໃຊ້ເຂົ້າໃນວຽກງານບົວລະບັດຮັກສາເສັ້ນທາງ. ສະນັ້ນເນາະ ຈຶ່ງສະເໜີຂໍໃຫ້ທ່ານເຈົ້າເມືອງເຈົ້າຄອງນະຄອນ ແລະ ກະຊ່ວຍປຸກລະດົມເນາະ ຊ່ວຍຊຸກຍູ້ພໍ່ແມ່ປະຊາຊົນພາຍໃນບ້ານ ທີ່ດຳລົງຊີວິດຢູ່ລຽບຕາມເສັ້ນທາງຫຼວງແຫ່ງຊາດ ປະກອບສ່ວນເຂົ້າໃນການບົວລະບັດຮັກສາເສັ້ນທາງ ເປັນຕົ້ນແມ່ນການຖາງຫຍ້າແຄມທາງ, ອະນາໄມຮ່ອງນ້ຳລະບາຍນ້ຳແຄມທາງ, ຂ້າງທາງ, ອະນາໄມທໍ່ລະບາຍນ້ຳ ແລະ ກະນ້ຳລອດທາງ, ເອົາຕົ້ນໄມ້ທີ່ວ່າຫັກທັບທາງອອກຈາກທາງ ແລະ ກະອື່ນໆ ທີ່ສາມາດເຮັດໄດ້ດ້ວຍແຮງຂອງປະຊາຊົນ ເພື່ອທີ່ຈະຊ່ວຍຫຼຸດຜ່ອນເລື່ອງຂອງງົບປະມານຂອງລັດຖະບານ ພາຍຫຼັງລັດຖະບານມີງົບປະມານຕອບສະໜອງໃຫ້ວຽກງານບົວລະບັດຮັກສາເສັ້ນທາງແລ້ວ. ທາງພະແນກໂຍທາທິການ ແລະ ຂົນສົ່ງຂອງພວກເຮົາຈຶ່ງແຈ້ງມາໃຫ້ທ່ານຊາບ. ດັ່ງນັ້ນຈຶ່ງຂໍຖືເປັນກຽດຮຽນມາຍັງທ່ານເພື່ອພິຈາລະນາຕາມທີ່ສົມຄວນດ້ວຍເນາະ. ອັນນີ້ຄື ຊິວ່າຈັ່ງໃດວະ ອັນນີ້ກໍຄືແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງຂອງແຂວງຫຼວງພະບາງເນາະ ທີ່ວ່າເພິ່ນໄດ້ອອກໄປຕັ້ງແຕ່ວັນທີ 9 ພຶດສະພາ ປີ 2025 ເນາະ. ກໍຄືຕອນນີ້ກຳລັງເປັນປະເດັນທີ່ຫຼາຍຄົນກໍເອົາມາຖົກຖຽງກັນ. ຖ້າອ່ານເບິ່ງຄອມເມັນຕ່າງໆນີ້ ຮູ້ສຶກວ່າມັນຢາກໄປທາງດຽວກັນໝົດ, ບວກກັບວ່າອິນຟລູທ່ານໜຶ່ງທີ່ວ່າຢູ່ໃນຕ່າງປະເທດເນາະ ທີ່ວ່າເປັນຄົນດັງ ເພິ່ນກະໄດ້ເອົາຂ່າວໂຕນີ້ລົງ ເລື່ອງຂອງແຈ້ງການໂຕນີ້ລົງ ແລ້ວກະມີຄົນເຂົ້າໄປສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍສົມຄວນຢູ່, ເນື່ອງຈາກວ່າຫຼາຍຄົນກະຮູ້ສຶກຕະຫງິດຕະຫງິດເນາະ ເພາະວ່າເສັ້ນທາງໃນຫຼວງພະບາງນີ້ຂຶ້ນຊື່ອັນດັບໜຶ່ງໃນປະເທດລາວໃນປັດຈຸບັນ ເລື່ອງຂອງການຍາກ ແລະກະເສັ້ນທາງທີ່ເປ່ເພ ເສັ້ນທາງທີ່ບໍ່ດີໃນປັດຈຸບັນ ມັນກະຕ້ອງໃຊ້ງົບປະມານຫຼາຍສົມຄວນ, ເຊິ່ງວ່າໂຍທາທິການເອງກະບໍ່ໄດ້ມີງົບປະມານທີ່ຫຼາຍປານນັ້ນທີ່ຈະຄອຍໄປສ້ອມແປງ ຄອຍບົວລະບັດຢູ່ຕະຫຼອດເວລາ, ເພາະວ່າເສັ້ນທາງທີ່ຂຶ້ນໄປຫຼວງພະບາງນີ້ ສ່ວນໃຫຍ່ມັນເປ່ເພໄວ ກໍຍ້ອນວ່າມັນມີລົດບັນທຸກຂະໜາດໃຫຍ່ຈຳນວນຫຼາຍທີ່ວ່າໃຊ້ເສັ້ນທາງດັ່ງກ່າວ, ໂດຍສະເພາະເສັ້ນທາງເຂດພູເກົ້າຫຼັກໃນປັດຈຸບັນນີ້ ຖືວ່າເປັນຂ່າວໃຫຍ່ໂຕ, ເປັນຂ່າວທີ່ອອກມາແບບລາຍວັນ ທີ່ມີລົດບັນທຸກໄປຕິດອັ່ງກັນຢູ່ໃນພູເກົ້າຫຼັກເນາະ ທີ່ວ່າເສັ້ນທາງມັນເປ່ເພ ເສັ້ນທາງຂາດ ແລ້ວກໍລົດເກີດອຸບັດຕິເຫດແບບວັນຕໍ່ວັນເນາະ, ລົດບັນທຸກເກີດອຸບັດຕິເຫດແບບວັນຕໍ່ວັນ ທັງລົດພາຍໃນ ລົດຕ່າງປະເທດ ສາລະພັດ ແລະ ຕອນນີ້ຍັງມີລົດຕິດຢູ່ຫັ້ນຈຳນວນຫຼາຍ. ຍິ່ງຕອນນີ້ຝົນຕົກລົງມາ ຍິ່ງເຮັດໃຫ້ເສັ້ນທາງດັ່ງກ່າວເປ່ເພຫຼາຍເນາະ. ສະນັ້ນຈຶ່ງເຮັດໃຫ້ເສັ້ນທາງແຫ່ງຊາດໃນຫຼວງພະບາງ ບໍ່ວ່າຈະເປັນ 13 ເໜືອ 14 ຫຼືວ່າເສັ້ນທາງເລກທີ 4 4B ແລ້ວກໍ 7 ແລ້ວກໍເລກທີ 22 ເນາະ ລ້ວນແລ້ວແຕ່ເປ່ເພທັງນັ້ນ, ໂດຍສະເພາະເສັ້ນທາງທີ່ເປັນຍຸດທະສາດ ກໍຄືເສັ້ນທາງລັດເນາະ ລະຫວ່າງນີ້ແຫຼະ ນະຄອນຫຼວງວຽງຈັນຂຶ້ນໄປຫຼວງພະບາງ ກໍຄືເສັ້ນທາງພູເກົ້າຫຼັກ ທີ່ຂຶ້ນຊື່ລືຊາ ບໍ່ໄດ້ດັງສະເພາະແຕ່ໃນປະເທດເຮົາ ແຕ່ວ່າດັງໄປຮອດນອກປະເທດເນາະ ກໍຄືເລື່ອງຂອງເສັ້ນທາງຄະລືໂຫດເນາະ ກໍຄືລົດເກີດອຸບັດຕິເຫດແບບທຸກວັນເນາະ ອຸບັດຕິເຫດແບບທຸກວັນແທ້ໆ. ໃນປັດຈຸບັນນີ້ມີລົດເກີດອຸບັດຕິເຫດທີ່ເປັນຂ່າວທຸກວັນເນາະ ທຸກມື້ເລີຍ. ທີ່ວ່າລົດບັນທຸກຫງາຍທ້ອງຕົກເຫວແດ່ ເກີດອຸບັດຕິເຫດໄຟໄໝ້ອີ່ຫຍັງຕ່າງໆ ເສັ້ນທາງນີ້ຄ່ອນຂ້າງທີ່ຈະໂຫດ. ສະນັ້ນເນາະ ງົບປະມານນີ້ບອກເລີຍວ່າບໍ່ພໍແນ່ນອນ ເພາະວ່າໃນແຕ່ລະປີເສັ້ນທາງນີ້ເຊາະເຈື່ອນ ດິນເຈື່ອນ ທາງຂາດເນາະ ສາລະພັດ ຕົ້ນໄມ້ຫັກອີ່ຫຍັງຕ່າງໆ ເລີ່ມເຂົ້າລະດູຝົນແບບນີ້ແຮ່ງບັນຫາຫຼາຍເນາະ. ສະນັ້ນງົບປະມານໃນການທີ່ຈະໄປສ້ອມແປງຢູ່ໃນເຂດຫຼວງພະບາງນີ້ຍາກຫຼາຍເນາະໃນປັດຈຸບັນ. ຖ້າຜູ້ໃດຕິດຕາມຕິກຕັອກເນາະ ເຫັນໄດ້ເລີຍວ່າລົດເກີດອຸບັດຕິເຫດໃນເສັ້ນທາງ ໂດຍສະເພາະ 13 ເໜືອນີ້ຫຼາຍທີ່ສຸດເນາະ ເພາະວ່າເປັນເສັ້ນທາງຍຸດທະສາດທີ່ຈະອອກໄປສູ່ພຸ້ນລະ ບໍ່ເຕັນເນາະ ອອກໄປສູ່ບໍ່ເຕັນ ອອກໄປຊາຍແດນຈີນ ລົດບັນທຸກຕ່າງໆກໍຂຶ້ນໃສ່ເສັ້ນທາງນີ້. ສະນັ້ນບໍ່ແປກດອກວ່າເປັນຫຍັງມັນຈຶ່ງເກີດອຸບັດຕິເຫດຫຼາຍ ຍິ່ງເຂົ້າຊ່ວງລະດູຝົນນີ້ແຮ່ງເຮັດໃຫ້ເກີດອຸບັດຕິເຫດຫຼາຍເນາະ. ຕອນນີ້ກະທາງເຈົ້າແຂວງຫຼວງພະບາງ ເພິ່ນກະມີການຮຽກຮ້ອງໃຫ້ເຈົ້າເມືອງ ແລະກະເຈົ້າຄອງນະຄອນ ຊ່ວຍກັນໃນການປຸກລະດົມພໍ່ແມ່ປະຊາຊົນທີ່ວ່າຢູ່ລຽບຕາມແຄມທາງເນາະ ບ້ານທີ່ວ່າຢູ່ໃກ້ຄຽງຕາມແຄມທາງຫັ້ນ ຊ່ວຍກັນບົວລະບັດຮັກສາເສັ້ນທາງ ແລະກະຖ້າມີຕົ້ນໄມ້ລົ້ມ ຫຼືວ່າຫຍັງຕ່າງໆ ກໍຊ່ວຍກັນຕັດອອກ ມັນຈຶ່ງໄວແບບນີ້ນະເນາະ. ຕາມແຈ້ງການທີ່ເພິ່ນມາ ແລະເຮົາໄດ້ອ່ານໄປນີ້ກໍປະມານນີ້ແຫຼະ. ແຕ່ວ່າຄົນໃນສັງຄົມບໍ່ໄດ້ຄິດແນວນັ້ນເນາະ ຫຼາຍຄົນຄິດວ່າ ມັນບໍ່ແມ່ນໜ້າທີ່ຂອງປະຊາຊົນໂດຍກົງວ່າຊີ້ນະ ແບບວ່າເທົ່າທີ່ເຂົ້າໄປອ່ານເບິ່ງ ເພາະວ່າຄົນທີ່ວ່າໃຊ້ເສັ້ນທາງສ່ວນໃຫຍ່ມັນມີແຕ່ລົດບັນທຸກຂອງບໍລິສັດທັງພາຍໃນ ແລະກໍຕ່າງປະເທດ ຂໍອະໄພ ທັງພາຍໃນ ແລະກໍຕ່າງປະເທດເນາະ ທີ່ວ່າເຂົາເຈົ້າແບບມາໃຊ້ບໍລິການເຮັດໃຫ້ຖະໜົນຫົນທາງມັນເປ່ເພ. ຄືເວົ້າງ່າຍໆ ຄືຄົນທີ່ເຮັດທາງເປ່ເພສ່ວນໃຫຍ່ມັນແມ່ນນາຍທຶນທັງພາຍໃນ ແລະກໍນາຍທຶນຕ່າງປະເທດ ລົດຕ່າງປະເທດ ໂດຍສະເພາະລົດຈີນນີ້ແລ່ນບໍ່ຄ່ອຍໄວ ລົດຫວຽດລົດຈີນແລ່ນບໍ່ຄ່ອຍໄວ. ສະນັ້ນເສັ້ນທາງເພຫຼັກໆມັນມາຈາກຄົນກຸ່ມນີ້ ແລະຫຼາຍຄົນຈຶ່ງຄິດວ່າ ໃຫ້ປະຊາຊົນໄປແປງມັນບໍ່ເໝາະສົມແບບນີ້ນະ ເພາະວ່າຄົນທີ່ເຮັດທາງເພມັນບໍ່ແມ່ນປະຊາຊົນເປັນຫຼັກວ່າຊີ້ນະ ມັນຄືພວກລົດບັນທຸກ. ກະຄິດໃນມຸມໜຶ່ງກໍແມ່ນເດ້ ຄວນຈະໄປເກັບກັບພວກອັນນີ້ໃຫ້ມັນຫຼາຍຂຶ້ນ ພວກທີ່ວ່າໃຊ້ຖະໜົນຫົນທາງແບບຫຼາຍໆ ພວກທີ່ມີສ່ວນເຮັດໃຫ້ຖະໜົນມັນເປ່ເພເນາະ ຄວນຈະໄປລະດົມນຳພວກນີ້ໃຫ້ມັນຫຼາຍຂຶ້ນ ເພາະວ່າໃນປັດຈຸບັນນີ້ເສັ້ນທາງມັນເປ່ເພຫຼັກໆ ກໍສ່ວນໃຫຍ່ກໍມາຈາກລົດບັນທຸກທີ່ມັນບັນທຸກໜັກເກີນຂະໜາດ ແລະກະຄ່ອນຂ້າງທີ່ຈະເປັນອຸປະສັກກັບການເດີນທາງຂອງປະຊາຊົນທົ່ວໄປ ເນື່ອງຈາກວ່າລົດບັນທຸກນີ້ ເວລາມັນເກີດອຸບັດຕິເຫດ ຄືລ່າສຸດນີ້ລະ ລົດແກ່ໄມ້ລົ້ມທັບທາງເລີຍເນາະ ກໍໄປບໍ່ໄດ້ ເສັ້ນທາງກໍໄປບໍ່ໄດ້ ເປັນອຳມະພາດເລີຍ ແລະກະລົດໃຫຍ່ເກີດອຸບັດຕິເຫດຕ່າງໆ ຕາມເສັ້ນທາງ 13 ເໜືອບັກຫຼາຍໆເນາະ ກໍໄປບໍ່ໄດ້. ຫຼັກໆບັນຫາທີ່ເສັ້ນທາງມັນເປ່ເພ ມັນມາຈາກລົດໃຫຍ່ເນາະ ໂດຍສະເພາະລົດຂອງນາຍທຶນ ລົດຂອງບໍລິສັດຕ່າງໆ ທີ່ວ່າເຂົາເຈົ້າບັນທຸກໜັກເນາະ ແລ້ວກະກີດຂວາງການຈະລາຈອນບໍ່ແມ່ນງ່າຍ ຂະໜາດຂັບທຳມະດາກະກີດຂວາງຢູ່ແລ້ວ ໄປເກີດອຸບັດຕິເຫດແຮ່ງຍາກ ເຮັດໃຫ້ການສັນຈອນນີ້ເປັນອຳມະພາດ. ເບິ່ງຢູ່ທາງ 13 ເໜືອໃນປັດຈຸບັນເນາະ ເສັ້ນທາງພູເກົ້າຫຼັກນີ້ ລົດຕິດຈັກກີ່ວັນແລ້ວຍັງໄປບໍ່ໄດ້ຢູ່. ດຽວເຮົາຈະປະມວນພາບໃນຊ່ວງທ້າຍໆມາໃຫ້ເບິ່ງນຳກັນເນາະ ວ່າມັນຫຍຸ້ງຍາກສ່ຳໃດກັບເສັ້ນທາງ 13 ເໜືອ. ສະນັ້ນ ຢາກໃຫ້ມີການແປງໄວໆເນາະ ເພາະວ່າມັນບໍ່ຮູ້ອີກວ່າຈັກອີກກີ່ຊີວິດທີ່ຕ້ອງໄປຈົບທີ່ເສັ້ນທາງດັ່ງກ່າວເນາະ ເພາະວ່າລົດໃຫຍ່ນີ້ເກີດອຸບັດຕິເຫດທຸກວັນແທ້ໆ ເວົ້າທຸກວັນເລີຍກໍໄດ້ເນາະ ເພາະວ່າມັນມີຂ່າວອອກມາທຸກວັນແທ້ ໃນເລື່ອງຂອງການເກີດອຸບັດຕິເຫດໃນເສັ້ນທາງຂຶ້ນໄປຫຼວງພະບາງນີ້ເນາະ. ສະນັ້ນ ທ່ານໃດທີ່ວ່າບໍ່ຈຳເປັນກໍຢ່າໄປໃຊ້ບໍລິການໃນສ່ວນນີ້ເນາະ ເພາະວ່າມັນລຳບາກ. ຄັນວ່າວຽກບໍ່ໄດ້ດ່ວນອີ່ຫຍັງຕ່າງໆ ກໍບໍ່ໄດ້ມີຄວາມຈຳເປັນຕ້ອງເອົາລົດໄປ ກໍໄປທາງລົດໄຟ ຫຼືວ່າໄປທາງຍົນຈະດີກວ່າ ປອດໄພກວ່າ ແລ້ວກະໄປຮອດໄວກວ່າເນາະ. ຄັນວ່າເຮົາເອົາລົດຂຶ້ນໄປເອງນີ້ສ່ຽງ ເພາະວ່າຕອນນີ້ນະ ມັນບໍ່ສ່ຽງສະເພາະແຕ່ເສັ້ນທາງດອກ ມັນສ່ຽງຮອດເລື່ອງຂອງນີ້ແຫຼະ ລົດໃຫຍ່ທີ່ວ່າມັນເກີດອຸບັດຕິເຫດຢູ່ແລ້ວ ເຮົາຕ້ອງໄປຫຼີກກັນເນາະ. ບາງທີນີ້ຕ້ອງໄດ້ໄປມໍ່ເຫວວ່າຊີ້ ກະມີຄວາມສ່ຽງອັນຕະລາຍທີ່ລົດຈະຕົກເຫວເນາະ ເພາະວ່າມັນມີລົດບັນທຸກຈອດອັ່ງກັນຫຼາຍ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ຫຼືວ່າມັກດື່ມແອລກໍຮໍເປັນປະຈຳ ເຮົາຮູ້ຢູ່ແລ້ວ ທັງສອງຢ່າງນີ້ບໍ່ມີຫຍັງດີກັບຕັບເຮົາເລີຍ ບໍ່ມີຫຍັງດີກັບສຸຂະພາບເຮົາເລີຍເນາະ. ແຕ່ວ່າເຮົາປ່ຽນພຶດຕິກຳບໍ່ໄດ້. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.